ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນຊາວແຂວງອຸດົມໄຊ ພ້ອມສ້າງຂະບວນການຄຳນັບຮັບຕ້ອນສອງວັນປະຫວັດສາດຂອງຊາດ ຄື ວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ. ມາໃນວັນທີ 19 ພະຈິກ 2025 ທີ່ສະໂມສອນແຂວງ, ສະພາການຄ້າ ແລະ ອຸດສາຫະກຳແຂວງອຸດົມໄຊ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 2 ຂອງຕົນຂຶ້ນ, ໂດຍພາຍໃຕ້ການເປັນປະທານຂອງທ່ານ ທອງອິນ ຄຳສົມປອງ ປະທານສະພາການຄ້າ ແລະ ອຸດສາຫະກຳ. ເປັນກຽດເຂົ້າຮ່ວມມີທ່ານ ບຸນຄົງ ຫຼ້າຈຽມພອນ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກແຂວງອຸດົມໄຊ, ທ່ານ ອຸເດດ ສຸວັນນະວົງ ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ອາລຸນ ບຸນວິໄລ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຂວງ, ສະພາການຄ້າອຸດສາຫະກຳເມືອງ, ຜູ້ແທນກອງປະຊຸມ ແລະ ແຂກເຊີນຈາກພະແນກການ, ສອງກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ອົງການທຽບເທົ່າຂັ້ນແຂວງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມ ເພື່ອຕີລາຄາຄືນຜົນງານ ແລະ ດ້ານອ່ອນຂໍ້ຄົງຄ້າງ ໃນການເຄື່ອນໄຫວປະຕິບັດວຽກງານຂອງຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳ ສະໄໝທີ 1 ໃນໄລຍະ 5 ປີຜ່ານມາ ແລະ ກຳນົດທິດທາງແຜນພັດທະນາໃນ 5 ປີຕໍ່ໜ້າ. ຕະຫຼອດໄລຍະຜ່ານມາ, ສະພາການຄ້າ ແລະ ອຸດສາຫະກຳ ໃນນາມເປັນຂົວຕໍ່ການພົວພັນປະສານງານລະຫວ່າງພາກລັດ ແລະ ພາກທຸລະກິດ ເພື່ອສົ່ງເສີມ ແລະ ພັດທະນາເສດຖະກິດໃຫ້ມີຄວາມເຂັ້ມແຂງ ດ້ວຍການຜັນຂະຫຍາຍ ແລະ ຈັດຕັ້ງປະຕິບັດແຜນຍຸດທະສາດຫົກເສົາຄ້ຳຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ມາເປັນແຜນພັດທະນາສະພາການຄ້າ ແລະ ອຸດສາຫະກຳແຂວງອຸດົມໄຊ ໃນໄລຍະ 5 ປີຜ່ານມາ. ໄດ້ອອກໜັງສືຢັ້ງຢືນແຫຼ່ງກຳເນີດສິນຄ້າ CO ທັງໝົດ 5,644 ຊຸດ, ບໍລິມາດສິນຄ້າສົ່ງອອກ 570 ລ້ານກວ່າກິໂລ, ມູນຄ່າ 4 ຕື້ 591 ກວ່າໂດລາ. ໃນນີ້ໄດ້ສົ່ງອອກ ສປ ຈີນ ຈຳນວນ 5,544 ຊຸດ, ບໍລິມາດສິນຄ້າ 548 ລ້ານກິໂລ, ມູນຄ່າ 4 ຕື້ 588 ກວ່າໂດລາ. ສົ່ງອອກ ສສ ຫວຽດນາມ ຈຳນວນ 100 ຊຸດ, ບໍລິມາດສິນຄ້າ 22 ລ້ານກວ່າກິໂລ, ມູນຄ່າ 3,757 ລ້ານກວ່າໂດລາ ແລະ ຊະນິດແປ້ງມັນຕົ້ນ, ຢາງພາລາ, ສາລີ, ພືດຕະກຸນຖົ່ວ, ໝາກໄມ້, ກ້ວຍ, ໝາກໂມ, ມັນດ້າງ, ຊານ້ຳເຜິ້ງ, ງົວ ແລະ ອື່ນໆ. ພ້ອມນີ້ກອງປະຊຸມໄດ້ວາງທິດທາງແຜນການພັດທະນາໄລຍະ 5 ປີ 2026 ຫາ 2030, ສ້າງ ແລະ ພັດທະນາຫົວໜ່ວຍວິສາຫະກິດຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສາມາດແຂ່ງຂັນ ແລະ ກາຍເປັນກຳລັງແຮງຍູ້ໝູນການພັດທະນາເສດຖະກິດສັງຄົມ ແຕ່ນີ້ຮອດປີ 2035, ຜັນຂະຫຍາຍວິໄສທັດຮອດປີ 2030 ແລະ ຈັດຕັ້ງປະຕິບັດສີ່ໃຈກາງພັດທະນາຮອດປີ 2035 ຂອງແຂວງອຸດົມໄຊ ແລະ ຍຸດທະສາດເສົາຄ້ຳຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ເພື່ອສ້າງບາດລ້ຽວໃໝ່ໃນການຂະຫຍາຍ ແລະ ພັດທະນາວິສາຫະກິດ, ຜູ້ປະກອບກິດຈະການຕ່າງໆ ໃຫ້ມີຄວາມເຂັ້ມແຂງ ແລະ ສອດຄ່ອງຕາມທິດການຫັນເປັນອຸດສາຫະກຳ ແລະ ການບໍລິການທີ່ທັນສະໄໝ ຕາມທິດສີຂຽວ ແລະ ຍືນຍົງ, ເຮັດໃຫ້ທຸລະກິດມີຄວາມສະຫງົບ, ຍຸຕິທຳ, ຢູ່ແຮງ, ການເປັນຕົວແທນໃຫ້ແກ່ຜູ້ໃຊ້ແຮງງານ, ສະມາຄົມກຸ່ມ, ສະຫະກອນ, ກຸ່ມຜູ້ປະກອບການທຸລະກິດອິດສະຫຼະ ແລະ ຫົວໜ່ວຍທຸລະກິດ ສ້າງຕັ້ງ ແລະ ເຄື່ອນໄຫວໃຫ້ຖືກຕ້ອງຕາມກົດໝາຍສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມໄດ້ດຳເນີນການປ່ອນບັດຄັດເລືອກເອົາຄະນະບໍລິຫານງານຊຸດໃໝ່, ເຊິ່ງມີຜູ້ອອກສະໝັກເລືອກຕັ້ງທັງໝົດ 55 ທ່ານ, ຍິງ 10 ທ່ານ, ເລືອກເອົາ 49 ທ່ານ. ກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະສານຮັບຮອງເອົາຄະນະປະຈຳສະພາການຄ້າ ແລະ ອຸດສາຫະກຳແຂວງ ປະກອບມີ 17 ທ່ານ, ຍິງສີ່ທ່ານ, ຮັບຮອງເອົາຄະນະປະທານ ປະກອບມີແປດທ່ານ, ຍິງສາມທ່ານ. ໃນນີ້ຮັບຮອງເອົາທ່ານ ທອງອິນ ຄຳສົມປອງ ເປັນປະທານສະພາການຄ້າ ແລະ ອຸດສາຫະກຳແຂວງອຸດົມໄຊ, ທ່ານ ສົມເພັດ ລາວເຊິນ, ທ່ານ ວິລະສັນ ແວງທິສານ, ທ່ານ ວິໄສ ອິນດາລາ, ທ່ານນາງ ດາວວົງ ກອງມະນີ, ທ່ານນາງ ໝອນຄຳ ສຸກສິງຫາ, ທ່ານນາງ ບົວຄຳ ສາລິກາ ແລະ ທ່ານ ສິດທິໄຊ ສິດທິລາດ ເປັນຮອງປະທານ. ຮັບຮອງເອົາຄະນະກວດກາຈຳນວນສາມທ່ານ, ຍິງໜຶ່ງທ່ານ. ຮັບຮອງເອົາທ່ານ ພານຸສັກ ໄຊຍະວົງ ເປັນປະທານກວດກາ, ທ່ານປະລິນຍາເອກ ນາງ ກອງສີ ມະນີພອນ ເປັນຮອງປະທານ ແລະ ທ່ານ ທິວທະວັດ ມີແສງໄຊ ເປັນຄະນະ ເພື່ອສືບຕໍ່ນຳພາຊີ້ນຳໃນການບໍລິຫານງານສະພາການຄ້າ ແລະ ອຸດສາຫະກຳແຂວງອຸດົມໄຊ ສະໄໝທີ 2 ໃຫ້ມີຄວາມວ່ອງໄວ, ທັນສະໄໝ ແລະ ໂປ່ງໃສ, ສົ່ງເສີມພັດທະນາການຈັດຕັ້ງທຸລະກິດ, ສະມາຊິກ ແລະ ສະໜອງຂໍ້ມູນດ້ານການຄ້າ, ການລົງທຶນ, ການເງິນ ແລະ ການບໍລິການໃຫ້ທັນສະໄໝວ່ອງໄວ.